ສະບາຍດີທຸກຄົນ, ມື້ນີ້ພາທຸກຄົນມາຊົມງານຫັດຖະກຳ. ນີ້ຄືວິທີການສານກະຕ່າດ້ວຍຫວາຍ. ກ່ອນເຮົາຊິໄດ້ຫວາຍມາສານນີ້ ກໍຄືຕ້ອງໄປຫາຢູ່ເທິງພູເຂົາພຸ້ນເດີ ຈັ່ງຊິໄດ້ນີ້. ຫາທຸກຫາຍາກແທ້ເດ້ ເສັ້ນຫວາຍຈັ່ງຊິໄດ້ມາເນາະ. ອັນນີ້ຄືຂັ້ນຕອນການສານເນາະ. ອັນນີ້ແມ່ນສານຂາຍເດີພີ່ນ້ອງເດີ. ນີ້ ຄົນສານກໍບໍ່ທຳມະດາເດ້ ຝີມືລ້ວນໆ. ຝຶກຝົນມາແລ້ວ 100 ປີ. ຝຶກຝົນມາແລ້ວ 100 ປີນະຈ໊ະ. ດຽວຊິໃຫ້ໄປຊົມອັນທີ່ສານແລ້ວ. ອັນນີ້ແມ່ນໄສ້ໃຫຍ່ກະຕ່າ. ອັນນີ້ຄືຖານສາຍສາມຫູ. ນີ້ ອັນນີ້ໃບ 200,000. ອັນນີ້ແມ່ນ ອັນນີ້ກະສາຍບໍ່ຄືກັນເນາະ. ອັນນີ້ຊິມີໂຄ້ງຢູ່ນີ້. ອັນນີ້ແມ່ນ 180,000. ອັນນີ້ໃບນ້ອຍ 150,000. ອັນນີ້ 150,000 ໃບນ້ອຍ ໜ້າຮັກເດ້ໃບນ້ອຍ. ອັນນີ້ໃບກາງ 180,000 ໃບໃຫຍ່ 200,000. ອັນນີ້ແມ່ນງານພິເສດ ກໍຄືຂັນຍາມໄປວັດໄປວາເນາະ ໄປລົງວັນພະວັນ ໄປໃສ່ບາດຢາດນ້ຳວ່າຊັ້ນຊະ. ອັນນີ້ແມ່ນຂັນ ອັນນີ້ຊິເຮັດຍາກ ອາທິດໜຶ່ງຈັ່ງຊິເຮັດໄດ້ເນາະ. ອັນນີ້ໜຶ່ງອາທິດຈັ່ງຊິເຮັດແລ້ວ. ອັນນີ້ແມ່ນລາຄາ 900,000. ໂຕນີ້ແພງແດ່ ແຕ່ວ່າໃຊ້ທົນ. ອັນນີ້ແພງແຕ່ໃຊ້ທົນ ແລ້ວກະງາມ ແລ້ວກະເອົາໄປລົງວັດນີ້ ປາດ ຄັກຂະໜາດເດ້ນີ້ ໃຫຍ່ ໃຫຍ່ເລີຍແຫຼະ. ນີ້ ສຸດຍອດ. ຖ້າຜູ້ໃດສົນໃຈກໍທັກແຊັດເຟສບຸກມາເລີຍເດີ ຊິໄປສົ່ງໃຫ້ເດີ. ຊິເອົາຂັນຈັກໜ່ວຍຈັກໜ່ວຍກໍບອກກັນໄດ້ເນາະ. ຄັນເອົາສາມໃບຂຶ້ນໄປນີ້ແມ່ນ 800,000 ຖ້າເອົາໃບດຽວນີ້ແມ່ນ 900,000 ເດີ. ແປດເກົ້າແສນໄດ້ຢູ່ເດີອັນນີ້. ອັນນີ້ກະ 150,000 180,000 200,000 ຕາມນີ້. ໂອເຄທຸກຄົນ ໄປເລີຍເດີ ບາຍບາຍ.